ຮັດຫຍັງຫັ້ນນະ ກິນເບຍບໍ່? ນ້ຳ ນ້ຳເປົ່າ. ອໍ ປາດ ສະບາຍດີທຸກຄົນຢູ່ນີ້. ໂດຍ ສະບາຍດີ. ປາດ ເປັນຕາແຊບແທ້ບັດນີ້. ຮະ ໃສວ່າປາດເປັນຕະປູນ ປາດຊີ້ນໝູກໍເປັນບໍ່ດຽວນີ້? ເປັນໄດ້. ເປັນຢູ່. ເອີ ເອົາໄປເດີນເດີເນາະ. ກະເທີນເດ້ ບໍ່ມີໃຜເຮັດກໍເລີຍເຮັດ. ສະບາຍດີເຈົ້າຂອງເຮືອນ. ເອີຍ ຍິນດີນຳເດີ. ໂດຍ. ເປັນໃດ ເຮັດຫຍັງນີ້ນະ? ຮະ ຕົ້ມບໍ່? ໂດຍ. ຊີ້ນຫຍັງເຈົ້າຕົວນີ້? ຊີ້ນໝູຄືກັນ ໜັງ. ເອີ ແບບວ່າຕົ້ມໃຫ້ມັນອັນນັ້ນບໍ່? ໂດຍ. ຄືຊິເຮັດບໍ່ໄດ້ນະ ລາບບໍ່? ລາບ. ອໍ ມາໄດ້ມື້ອື່ນເຊົ້ານະ. ມາບໍ່? ໂດຍ. ໂອ້ຍ ຂ້ອຍມາຢູ່ແລ້ວ ເຫັນໜ້າຂ້ອຍກ່ອນໝູ່ມື້ອື່ນນີ້. ໄຕ່ໂຄມາໄຕ່ຕາລົງ. ຄັນບໍ່ຄາວຽກຫວາ ຄັນຢູ່ດີມີແຮງນີ້ຕ້ອງ ຮະ ເກົາຫຼີກໍສັ່ງນະແມ່. ຍັງ ບໍ່ ເຮົາມີເພຈລາວຢູ່. ເອີ ເບົາລິ ຟັງເບິ່ງແຫຼະ ລາວເປັນໄຂ້ຢູ່ ຈັກລາວຊິມາໄດ້ຫຼືບໍ່. ພີ່ນ້ອງເອີຍ ເປີດພາບຂຶ້ນກໍໄດ້ ມາຢ້ຽມຢາມທາງບ້ານນ້ອງຈ້ອຍມື້ນີ້ພີ່ນ້ອງເອີຍ. ປາດໂທ້ ພໍດີວ່າເຂົ້າມາຫາບ່າວວຽງເລີຍ ເພິ່ນຢູ່ນີ້ ເພິ່ນຍັງບໍ່ໄດ້ເມືອ ມາຫຼິ້ນນຳເພິ່ນ ເລີຍມາອັບເດດບ້ານນ້ອງຈ້ອຍໃຫ້ເບິ່ງ. ນ້ອງໄມ້ຢູ່ນີ້ກໍໄດ້ ຕິດກັນ ມີຫຍັງກໍເອີ້ນໃສ່ກັນໄດ້ຍິນພີ່ນ້ອງເອີຍ. ໂອ້ ເຮືອນນ້ອງໄມ້ນີ້ ເວົ້າໄດ້ຕ້ອງເຮັດຮົ້ວພີ່ນ້ອງເອີຍ ມັນຈັ່ງປອດໄພ ປອດໄພດ້ານການຂະໂມຍ ຫຼືວ່າສິ່ງແນວບໍ່ດີປານໃດຫັ້ນແຫຼະ. ນັ້ນເດ້ ໂອ້ ຜູ້ຄົນກໍຫຼາຍອີ່ຫຼີອັນນີ້. ບອກມາວ່າຄືຫຼາຍຄົນເດ້. ໄປທັກທາຍຖາມເພິ່ນກ່ອນ ເພິ່ນວ່າແນວໃດ. ສະບາຍດີເດີ. ໂອ້ຍ ປາດໂທ້. ຮະ ຈັ່ງໃດ ຍ້ອນແສງບໍ່? ເນາະ ຄົນມັນແຮ່ງມືດແຕ່ເກົ່າເນາະ. ຍ້ອນແສງ. ຕື່ນກັນພຸ້ນແຫຼະເວົ້າ. ເຈົ້າຖ່າຍຄລິບບໍ່ດຽວນີ້? ໂດຍ. ໂອ້ຍ ຢ່າພາປິດໄວ້ກ່ອນ ຊິຖາມກ່ອນຈັກເລັກຈັກໜ້ອຍ. ຖາມແມ່. ເອົາ ສະບາຍດີ. ປາດໂທ້ເນາະ. ໂອ້ຍ ສະບາຍດີອີກ ຄັ້ງ. ໂດຍ. ເປັນຈັ່ງໃດ ແບບວ່າແນວຢູ່ແນວກິນນີ້ ເຈົ້າລົ້ມງົວບໍ່ ຫຼືວ່າແນວໃດ? ບໍ່ ເຮົາຊື້ເອົາຊີ້ນໝູ ຊີ້ນໝູ ແລ້ວກໍກັບມັນຊື້ປາ ມາ ປາ 20 ກວ່າໂລ. ກະກຽມໄວ້ຮຽບຮ້ອຍ. ກຳລັງນີ້ເພິ່ນກຳລັງຈັດການຢູ່ຫັ້ນ ກຳລັງຄົວ ກຳລັງຫຍັງຢູ່. ປາຫຍັງ ປານິນບໍ່? ປານິນ. ໂອ້ ກະກຽມໄວ້ແບບມື້ອື່ນ. ຫາກໍໄປຊື້ມາກິນນີ້ເດ້. ເອີ ຊື້ມາກິນນີ້ ແບບເພິ່ນຜູ້ນັ້ນຫາອາໄສເອື້ອຍນ້ອງເພິ່ນລູກຫຼານນີ້ແຫຼະ ຊ່ອຍກັນ. ແບບວ່າຄັນມື້ອື່ນຈັ່ງເຮັດເດ້ ມັນບໍ່ທັນເນາະ. ບໍ່ທັນ ເພື່ອຂ້ອຍມາຮອດນີ້ກໍແມ່ນງ່າຍແລ້ວບໍ່? ເອີ ເຮົາກໍຕ້ອງໄດ້ກຽມໄວ້ເນາະ. ໂດຍ. ແບບວ່າຄັນກາງຄ່ຳກາງຄືນພັດຢາກນອນເນາະ. ແມ່ນໆ. ກະກຽມໄວ້ເຮັດແລ້ວ ແລ້ວລະແຊ່ຕູ້ໄວ້ບໍ່ ຫຼືວ່າແນວໃດ? ຢູ່ໃກ້ຊ່ຳຊຸມເຈົ້ານີ້ ໄກຢູ່ ນີ້ຂ້ອຍກໍຍັງໄກກວ່າເນາະ. ໄກແລ້ວ ຫຼາຍເທົ່າ. ແມ່ນ ເຈົ້າຍັງວ່າແລ່ນອອກໄປອອກມາ ມັນໃກ້ແດ່. ມາຮອດແຕ່ດົນແລ້ວບໍ່ເຈົ້າ? ແຕ່ເຊົ້າພຸ້ນເດ້. ນີ້ເດ້. ແມ່ນ. ຄ່ຳແລ້ວຍັງບໍ່ໄດ້ວາຍຄືນຢູ່ເນາະ. ຍັງຢູ່. ມື້ເຊົ້ານີ້ກໍຂ້ອຍຊື້ເຄື່ອງຝາກໄວ້ຮ້ານເຂົາ ໃຫ້ບ່າວຈິດເຂົ້າໄປແວະເອົາ ວ່າຂ້ອຍມາກ່ອນ. ເອີ ມາເຄຍທາງນີ້ແຫຼະ. ທາງນັ້ນ. ເປັນໃດ ແບບວ່າສິ່ງແບບວ່າອີ່ຫຍັງນະ ເຂົາເອີ້ນນະ ແບບວ່າເສີມຫັ້ນນະ ເປັນເຫຼົ້າເປັນເບຍແບບນີ້ມີບໍ່? ບໍ່ໄດ້. ບໍ່ໄດ້. ບໍ່ໄດ້ມີ. ບໍ່ໄດ້ເອົາສິ່ງມຶນເມົາມາ. ບໍ່ ບໍ່ ແຕ່ມີກໍເລັກໆນ້ອຍໆນະ. ພໍເປັນພິທີບໍ່? ແບບເຖົ້າແກ່ເພິ່ນມາຫັ້ນນະ ແບບເຖົ້າແກ່ແບບນາຍບ້ານມາຫຍັງເພິ່ນ ແລະຜູ້ຫຼັກຜູ້ໃຫຍ່ຫັ້ນແຫຼະ ມີຢູ່ ຫາກເລັກໆນ້ອຍໆ ບໍ່ແມ່ນວ່າບໍ່ມີໂລດດອກ. ແຕ່ວ່າ ມັນກໍເປັນນະ ເປັນພິທີຕົວນັ້ນນະ. ແມ່ນໆໆ ມັນຂາດຕົວນັ້ນນີ້ແບບ ຄືບໍ່ແລ້ວຮີດແລ້ວນະເນາະ. ໂດຍ. ຜູ້ເຖົ້າເພິ່ນມາເດ້. ໂດຍ. ຄັນຊັ້ນບໍ່ເວົ້າຫຼາຍ ຈະຫ່າງ ຂ້ອຍຊິເຂົ້າໄປເບິ່ງກ່ອນເດີ. ໂດຍ ໂດຍ. ຄືຫຼາຍຄົນໄດ້ເປັນຕາມ່ວນແທ້ ວຶ່ນໆຢູ່ເນາະ. ແມ່ນ ເຂົ້າໄປເບິ່ງໄປຊົມມື້ອື່ນ. ເຈົ້າແລ້ວແລ້ວບໍ່? ມື້ອື່ນບໍ່? ແມ່ນ. ມາຈັກໂມງ? ກະບໍ່ເຊົ້າປານໃດແລ້ວ ເພິ່ນເລີກຈາກຫອກຈາກຫັນມາຫຍັງແລ້ວພຸ້ນໃດ. ປະມານ ເອົາຍາຄູໄດ້ຂຶ້ນມານີ້. ເອີ ວັດນັ້ນບໍ່ດຽວນີ້? ແມ່ນ. ແຖວບ້ານເຮົາກໍເຊົ້າແລ້ວເນາະ. ເອີ ບ້ານເຮົານະ ເພິ່ນເອົາໝໍພາມນະ ເພິ່ນເຮັດແຕ່ເຊົ້າ. ອັນນີ້ເຮົາເອົາຍາຄູແບບພໍດີແຫຼະ ເພື່ອຂຶ້ນມາແບບເອົາພະເອົາຫຍັງຂຶ້ນມາແບບ ເພິ່ນສວດເພິ່ນຫຍັງແລ້ວນະ. ເວົ້າງ່າຍໆ ພໍດີເໝາະເຈາະກັບເຮົາບ້ານໄກເລີຍເນາະ. ແມ່ນໆ ໄລ່ໃຊ້ເວລາ. ໂອ້ ດີໆໆ ຊະ ໂດຍ ຂ້ອຍກໍຊິບໍ່ໄດ້ກິນເຂົ້າມາແຕ່ເຮືອນເດີຊະ. ໂດຍໆ ມາທື່ນຢູ່ພີ້ ມາທື່ນຢູ່ພີ້ກໍໄດ້. ໂອ້ ໂອເຄ ໂອເຄ ຝາກທ້ອງນຳໄດ້ຊະ ໂດຍ ມື້ອື່ນເອົາ ຢູ່ດີມີແຮງ. ເຂົ້າໄປທັກທາຍທາງນັ້ນກ່ອນເດີ. ໂດຍ. ໂອ້ ນ້ອງໝາຍເພິ່ນໄປໃສບັດນີ້ ຄືບໍ່ເຫັນວ່າແລ້ວກໍໄດ້. ເພິ່ນແອບ ດຽວຂ້ອຍຊິຂຶ້ນໄປເບິ່ງກ່ອນ. ລູກເພິ່ນແອບຢູ່ເທິງບໍ່? ແມ່ນ. ເອີ ໂອ້ ຊິວ່ານີ້ຄືງຽບແທ້ຊັ້ນດອກ ເກີບເກບກໍບໍ່ເຫັນບໍ່ຫຍັງ. ໂອ້ ເພິ່ນຖອດເຄື່ອງຢູ່ພີ້ນີ້ເນາະ. ໄປພີ່ນ້ອງ ເຂົ້າໄປທັກທາຍທາງນັ້ນກ່ອນ ຄືເປັນຕາມ່ວນແທ້ ຫຼາຍຄົນແທ້. ເຮົາກະບໍ່ໄດ້ມາທາງນີ້ ແບບວ່າທັກທາຍຫຼາຍມື້ຫຼາຍເວັນເຕີບພີ່ນ້ອງເອີຍ ເນື່ອງຈາກຫຍຸ້ງຍາກວຸ່ນວາຍ ຫຼາຍເລື່ອງຫຼາຍລາວ ປັ່ນປ່ວນໃນສະໝອງ. ປາດໂທ້ ຄືວຸ່ນໆ ເປັນຕາມ່ວນແທ້ນີ້. ສະບາຍດີເດີລຸງເດີ. ສະບາຍດີ. ເຮັດຫຍັງຫັ້ນນະ ກິນເບຍບໍ່? ນ້ຳ ນ້ຳເປົ່າ. ອໍ ປາດໂທ້ ສະບາຍດີທຸກຄົນຢູ່ນີ້. ໂດຍ ສະບາຍດີ. ປາດໂທ້ ເປັນຕາແຊບແທ້ບັດນີ້. ຮະ ໃສວ່າປາດເປັນຕະປູນ ປາດຊີ້ນໝູກໍເປັນບໍ່ດຽວນີ້? ເປັນໄດ້. ເປັນຢູ່. ເອີ ເອົາໄປເດີນເນາະ ເນາະ. ກະເທີນແດ່ ບໍ່ມີໃຜເຮັດກໍເລີຍເຮັດ. ສະບາຍດີເຈົ້າຂອງເຮືອນ. ເອີຍ ຍິນດີນຳເດີ. ໂດຍ. ເປັນໃດ ເຮັດຫຍັງນີ້ນະ? ຮະ ຕົ້ມບໍ່? ໂດຍ. ຊີ້ນຫຍັງໂຕນີ້? ຊີ້ນໝູຄືກັນ ໜັງ. ເອີ ແບບວ່າຕົ້ມໃຫ້ມັນອັນນັ້ນບໍ່? ໂດຍ. ຄືຊິເຮັດບໍ່ໄດ້ນະ ລາບບໍ່? ລາບ. ອໍ ມາໄດ້ມື້ອື່ນເຊົ້ານະ. ມາບໍ່? ໂດຍ. ໂອ້ຍ ຂ້ອຍມາຢູ່ແລ້ວ ເຫັນໜ້າຂ້ອຍກ່ອນໝູ່ມື້ອື່ນນີ້. ໄຕ່ໂຄມາໄຕ່ຕາລົງ. ຄັນບໍ່ຄາວຽກຫວາ ຄັນຢູ່ດີມີແຮງນີ້ຕ້ອງ ຮະ ເກົາຫຼີກໍສັ່ງນະແມ່. ຍັງ ບໍ່ ເຮົາມີເພຈລາວຢູ່. ເອີ ເບົາລິ ຟັງເບິ່ງແຫຼະ ລາວເປັນໄຂ້ຢູ່ ຈັກລາວຊິມາໄດ້ຫຼືບໍ່. ໂອ້ ເອົານ້ຳຂຽວ ນ້ຳເປັບຊີ ອີ່ຫຍັງຕ່າງໆ ວອມແລ້ວນີ້ເນາະ. ບໍ່ໃຫ້ຂ້ອຍວອມນຳໄດ້ບໍ່ ຈັກຖ້ວຍຈັກໃດນີ້? ຢອກຊື່ໆ ນ້ອງຈ້ອຍ ຮອດງານກ່ອນ. ປັດແຕ່ຫຼາຍຄົນແທ້ນີ້ ມີຜູ້ບໍ່ເຄີຍເຫັນ ທັງເຄີຍເຫັນນະ. ສະບາຍດີເດີ. ຮະ ຜູ້ສາວບໍ່? ໝູ່ ໝູ່ເຈົ້ານະແມ່ນຜູ້ສາວຢູ່ບໍ່? ອັນນີ້ກໍແມ່ນບໍ່? ໂດຍ. ເອີ ໂຕນ້ອງຈ້ອຍນີ້ມີໝູ່ແບບນີ້ນະ. ເອີ ເຈົ້າໄປຕຶກຢູ່ໃສນີ້ ຄືໄດ້ໂຕໃຫຍ່? ບໍ່ ຕຶກນະ ໜອງນັ້ນນະ ໜອງຫັ້ນນະ. ແຕ່ຂ້ອຍມາພີ້ ບໍ່ໄດ້ມາຫຼາຍມື້ແລ້ວ ນ້ອງຈ້ອຍຈົນບໍ່ລຶ້ງກັນອັນນີ້ ນ້ອງຈ້ອຍນີ້. ເຈົ້າໄປຫາທ່ານໝໍຫຼາຍໂພດ. ຂ້ອຍໄປຫາທ່ານໝໍຫຼາຍໂພດບໍ່? ໝູ່ເຈົ້າຊື່ອັນໃດຜູ້ນີ້? ຖາມເລີຍ. ຮະ ຊື່ອັນໃດໝູ່ນ້ອງຈ້ອຍ? ຮະ ຊື່ອໍ. ອໍ ອໍ ໃສ່ໄມ້ໂທນຳເນາະ. ເອີ ຂ້ອຍກະສະແດງວ່າຂ້ອຍລືມໃສ່ໄມ້ໂທກັນນີ້ເນາະ. ເອີ ແຕ່ຄັກແທ້ນີ້ ຊິເຮັດແນວໃດ ອັນນີ້ຊິຕົ້ມບໍ່? ໜຶ້ງໄດ້ ນະ ໜຶ້ງ ໄວ້ຂ້ອຍຜູ້ດຽວໂຕໜຶ່ງເດີ ຂ້ອຍມາກ່ອນໝູ່. ໂດຍ ມາກ່ອນໝູ່ໄດ້ໂຕໜຶ່ງ. ຄັນມາກ່ອນ ມາຕຳຫຼັງໄດ້ໝຽນຖ້ວຍ. ເອີ ຂ້ອຍຊິຍ່າງກິນນະ. ເອົ້າ ເກືອບລົ້ມຂ້ອຍບັດນີ້. ກະກຽມໄດ້ໝູ່ມາຊ່ອຍຫຼາຍອີ່ຫຼີນ້ອງຈ້ອຍນີ້. ສະບາຍດີລະ. ໂດຍ. ຊື່ຈັ່ງໃດເຈົ້ານີ້? ຊື່ອັງ. ນ້ອງອໍອັງ ສະແດງວ່າໂຕອໍເບິດສອງຄົນນີ້ເນາະ. ໂອ້ ດີແລ້ວ ຮັກແພງກັນ ມາເບິ່ງນຳກັນເນາະ ຂຶ້ນເຮືອນຂຶ້ນຊານກໍໄດ້. ໂອ້ ຄັກລະ ຄັກລະ. ອັນນີ້ແມ່ນນາງເອກຂອງບ່າວຊົງເພິ່ນນີ້ເນາະ ຂ້ອຍຈື່ຢູ່ນີ້. ຕັດພາບມາທາງນີ້ກໍໄດ້. ຜູ້ ຜູ້ຊ່ວຍໄດ້ທັງຊອຍຊີ້ນໝູ ໄດ້ທັງປາດປູນ ແມ່ນໝົດ ຄົບສູດເນາະ ສະໝັກໝົດຜູ້ແນວ ສະໝັກໝົດ ລ້າງຖ້ວຍຕຳ ລ້າງຖ້ວຍກໍໄດ້ອີກ ວ່າເຖິງມັນໂຊກດີອີ່ຫຍັງຂອງຊ່າງພຸດຊັ້ນນະ ເນາະ ຄືວ່າເຮັດເປັນເບິດຄູ່ອັນແທ້ ເປັນໃດລຸງໝໍ ຮະ ລາວໄດ້ຢ້ຽມແລ້ວດົນເຕີບລະ ລຸງໝໍນະບໍ່? ແມ່ນ ໂອ້ຍ ລາວກໍ ເຮົາກໍເອີ້ນລຸງໝໍ ສ່ຳນັ້ນແຫຼະ ລາວກໍໄດ້ ຄົນຫຼາຍປີໃຫ້ເນາະ ຄົນຫຼາຍປີໂຮມກັນເປັນ 50 ປີລະ ບໍ່ສ່ຳເຈົ້າບໍ່? ວ່າໄປ 60 ແລ້ວລາວ ຮະ 60 60 ແມ່ນໃຜ 60 ຊ່າງພຸດນີ້ ປ້າ ແຕ່ເວົ້າຢາກໃຫ້ໝູ່ຍ້ອງວ່າຫຼໍ່ບໍ່ດຽວນີ້ ຢ່າຍ້ອງນະ ຈັກໜ້ອຍພ້າຖືກມືນະ ໂຍ ຄົນ 60 ມັນບໍ່ວ່າຕິຊິຍັງຫຼໍ່ປານນີ້ຫັ້ນນະ ເພິ່ນ ເອົາເງິນໃຫ້ເພິ່ນໄດ້ບໍ່? ເອີຍ ຢືມນີ້ເຖາະ ຢືມໄດ້ບໍ່? ບໍ່ມີພໍກີບ ໃຫ້ເຂົາຍ້ອງບໍ່? ຢ່າ ຊິຢືມໃຫ້ເຂົາຍ້ອງ ຂ້ອຍນັ່ງຊອຍຊີ້ນບໍ່ມີໃຜຂ້ອຍ ໄດ້ບໍ່ຢອກກັນເນາະ ບໍ່ມີ ເມຍຂ້ອຍ 15 ປີເອງ ຮະ 15 ປີ ສາມເທື່ອ ໃຜກໍເຄີຍ 15 ປີຄູ່ຄົນ ຄັນອາຍຸຮອດ 30 ແລ້ວນະ ຕ້ອງເລີ່ມ ຕ້ອງມີໂລດ 15 ຄັນຮອດ 30 ຕ້ອງເລີ່ມຈາກ 15 ບໍ່ມີໃຜລັດຄວາມເນາະ ບໍ່ລັດອີກເນາະ ບໍ່ລັດ ບໍ່ລັດ ຕ້ອງມາຢູ່ໃນຈຸດນັ້ນ 15 ລູກເດ້ 12 ພໍດີ ກະກຽມເອົາໂຕະເອົາເຕັນເບິດເນາະ ເຂົ້າກັນເດ້ ຄັກລະ ຄັກລະ ແລ້ວສົມບູນຂຶ້ນເນາະ. ເອົ້າ ທາງນັ້ນກໍຖ່າຍຄລິບບໍ່? ສະບາຍດີເດີ. ໂອ້ ຂ້ອຍບໍ່ໄດ້ມາເຫິງເນາະ. ໂດຍ ຄ່ອຍໆຂຶ້ນໄດ້ບໍ່ນີ້? ບໍ່ທັນໄດ້ຂຶ້ນກໍໄດ້. ໄດ້ ຂຶ້ນໄປເບິ່ງກ່ອນ ເຮັດຫຍັງຊະອັນນີ້? ສະບາຍດີເດີ. ໂດຍ ສະບາຍດີ. ໂອ້ ຫຍິບພາຂວັນ ຂັນໝາກເບັງບ້ານເຮົາເນາະ. ໂອ້ ໂດຍ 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 ເຮັດເອົາເອງເລີຍ ບໍ່ຕ້ອງຊື້ເນາະ. ອັນນີ້ກໍໄດ້ ເອົາດອກຮັກ ເອົາໝາກມັນ. ໂຕ ພີ່ນ້ອງ ເຂົ້າເບິ່ງທາງໃນກໍໄດ້ ພວກກະກຽມເຂົ້າເບິ່ງກ່ອນເດີ. ຂໍອະນຸຍາດນຳນ້ອງຈ້ອຍກ່ອນ. ອັນນີ້ຊິເປັນຫ້ອງຢູ່ຫ້ອງນອນເດີພີ່ນ້ອງ. ໂທລະທັດ ທີວີ ອີ່ຫຍັງເພິ່ນຄົບແລ້ວບາດນີ້ ເພິ່ນຕັ້ງເບິ່ງຢ່າງເປັນທາງການ. ມີເຊບຕີ້ຄັດ ມີອັນນັ້ນ ພັດລົມ ເບຍຂຽວອັນນີ້ເນາະ. ໂອ້ ທີ່ນອນໃຫຍ່ພ້ອມ ນ້ຳໃນ ຫຍັງຕ່າງໆນານາ ຄົບສູດ ເປັນເຮືອນປູກະໂລລຽບຮ້ອຍ ກໍຄືຊິສະອາດດີພີ່ນ້ອງເອີຍ. ຫ້ອງນ້ຳກໍກວ້າງ ຖືວ່າໄດ້ແບບ ຊ່ຳຊິຢູ່ບາດນະ. ນ້ອງຈ້ອຍຊິເອົາເມຍມາຢູ່ລະບໍ່ນີ້? ບໍ່ ນ້ອງຈ້ອຍ ມານີ້. ຈະເລາະທົ່ວແລ້ວບໍ່ ຫ້ອງເຮືອນຂ້ອຍນະ? ບໍ່ແຫຼະ ຂ້ອຍຢ້ານເງິນເຈົ້າເສຍ ຂ້ອຍບໍ່ເລາະທົ່ວດອກ. ຈະເຂົ້າຫວາ? ຮະ? ຈະເຂົ້າເລີຍ. ຄັກເນາະ ຄັກ. ມານີ້ ມານີ້ ຊິຄ່ອຍຊີມຖາມນີ້. ເຈົ້າຊິເອົາເມຍມາລະບໍ່? ເມຍມາໃສ? ຮະ? ເຂົ້າຫຍັງນີ້ ເຈົ້າຊື້ບໍ່ ຫຼືວ່າໃດ? ບໍ່ວຽງຊື້ມາ. ໂອ້ ເຂົ້າໜຽວເນາະ. ໂດຍ ຕູ້ເຢັນເຈົ້າບໍ່ນີ້? ໂດຍ ຄືໄດ້ກ່ອນໝູ່ແທ້. ຮະ? ຄືວ່າເຮັດແລ້ວນຳຫຼັງໝູ່ເຮືອນນະ. ຜູ້ໃຫຍ່ບໍ່ຊື້ໃຫ້ ຫຼືຊື້ເອົາເອງ? ຜູ້ໃຫຍ່ຊື້ໃຫ້. ເອີ ຄັກອີ່ຫຼີນີ້ເນາະ. ຂ້ອຍຊີມໄດ້ບໍ່ ໝາກຖົ່ວເຈົ້ານີ້? ຊີມໄດ້ເລີຍ. ບໍ່ຖືກສານໜູດອກເນາະ. ໂດຍ ເບິ່ງເດີ ອ້າຍຊີມເດີ. ໂດຍ ຂ້ອຍກໍບໍ່ໄດ້ຄ່ອຍມາເນາະ. ໂດຍ ກິນເລີຍ. ບໍ່ ໃຫ້ເຈົ້າຊີມເບິ່ງ. ເບິ່ງກໍເບິ່ງກັນເນາະ. ຄັກເນາະ. ໂດຍ ມື້ອື່ນເດິກບໍ່ມາ? ຫື? ເດິກບໍ່ມາ? ກະໂດຍ ມາແຕ່ເຊົ້າກໍດີ. ມື້ນາມາເພິ່ນເລີ່ມງານນັ້ນເດິກບໍ່? ໂອ້ ຄັນເລີ່ມກໍອັນນັ້ນ ເພິ່ນຊິຂຶ້ນປະມານ 10 ໂມງພຸ້ນໃດ໋. 10 ໂມງ. ໂດຍ ໂອ້ ພໍດີເລີຍ ສາຍຂ້ອຍອັນແລ້ວວຽກຢູ່ເຮືອນ. ໂດຍ ຜັດແຂ້ວດ້ວຍໜ້ານີ້ແຫຼະ. 10 ໂມງກໍມີວຽກ. ຮະ? ຍາພໍ່ແດ່ເດ້ມາຂູດ. ເອົາຍາພໍ່ພ້ອມ. ໂດຍ ອໍ ນ້ອງດາວໄປໃສຊະມື້ນີ້ ຄືບໍ່ເຫັນມາ? ເພິ່ນເມືອບ້ານບໍ່? ເມືອບ້ານແມ່ລາວບໍ່? ເອີ ຄັກເນາະ ຮົ້ວມັນຍັງລຽບຮ້ອຍບາດນະ. ໂດຍ. ເຮືອນນ້ອງຊາຍຫຼ້າກໍຊິແລ້ວແລ້ວບາດນະ ເຮືອນນ້ອງຖ້ວຍທອງກໍລຽບຮ້ອຍ. ວ່າຈະຖ້າຂຶ້ນພ້ອມກັນເປັນໃດ? ມັນເຫິງໂພດບໍ່? ໂດຍ. ມັນຢາກນອນໄດ໋ເນາະ ມັນແລ້ວແລ້ວເນາະ. ເອົ້າ ອັນນີ້ໄດ້ເອົາມາແຕ່ໃສອັນນີ້? ບ່າວວຽງຊື້ມາບໍ່? ໂດຍ. ເອົາລົດໃຜແກ່ມາ? ລົດນະ. ລົດບ່າວລີ. ແກ່ມາພ້ອມກັນກັບປະຕູນະບໍ່? ໂດຍ. ໂຊຟາເຫຼັກ ຄັກໄປອີກແບບເດ້ນີ້ເນາະ. ໂດຍ. ຈຳຊິນັ່ງບາດນະ. ແຕ່ວ່າເອົາໃຊ້ແລ້ວແທນຮາວ ບໍ່ຕ້ອງເຮັດຮາວເລີຍເນາະ. ໂດຍ. ແຜນໃຜນີ້? ບ່າວວຽງ. ຄັກແລ້ວນີ້ເນາະ. ໂດຍ. ຄັນແບບວ່າເພິ່ນຫຍິບອັນນຸ້ມໃສ່ນີ້ແຮງເຕັກນອນເລີຍ. ນອນກໍບໍ່ໄດ້ເຈັບໃດ. ອັນນີ້ໃດ? ໂດຍ. ແມ່ນບໍ່ນ້ອງຈ້ອຍ? ແມ່ນ. ຍິນດີນຳນ້ອງເອີຍ ໄດ້ເຮືອນໄດ້ຊານເປັນຂອງຕົວເອງເນາະ. ຢາກໄດ້ເມຍກໍງ່າຍ ບາດນີ້ເອົາເມຍໄປກໍໄດ້. ມັນແບບວ່າເຮົາເຮືອນເຮົາແລ້ວ ລະຫາເງິນສ້າງຕັ້ງທຶນ ອະນາຄົດກໍງ່າຍ. ຄັນອີກຢ່າງເຮົາຫາເງິນມາເພື່ອມາເຮັດເຮືອນອີກຍາກເດ້ເນາະ. ເຫັນບໍ່ ອ້າຍໄດ້ເຮືອນແລ້ວຍັງບໍ່ໄດ້ລົດບາດນະ ເນາະນ້ອງຈ້ອຍ. ເອົາ ໂອເຄຊັ້ນນະນ້ອງຈ້ອຍ ອ້າຍກໍຊິໄດ້ຂໍເມືອໄດ້ບາດນີ້ ມັນຄ່ຳລະ ຊິຈົບຄລິບແລ້ວເດ້. ມື້ອື່ນພຸ້ນລະຈັ່ງພໍ້ກັນເນາະ. ໂດຍ. ມື້ອື່ນອ້າຍມາເດີ. ໂດຍ. ພິເສດນະແມ່ນຫຍັງເອົາຕ້ອນຮັບອ້າຍນະ? ຮະ? ມີຢູ່ດອກ ເປັບຊີຂວດໜຶ່ງບໍ່? ໂດຍ. ເອົາ ໂອເຄ ຢູ່ດີມີແຮງ ເອົາ ສະບາຍດີ. ໂດຍ. ພີ່ນ້ອງເອີຍ ພີ່ນ້ອງເອີຍ ຫຍອກນ້ອງຈ້ອຍ ຍິນດີກັບນ້ອງເພິ່ນ. ຄ່ຳແລ້ວບາດນີ້ ທາງເຮົາກໍຊິໄດ້ຂໍຈົບຄລິບລົງ ແລ້ວກໍຊິໄດ້ກັບແລ້ວໄດ໋ບາດນີ້ ພີ່ນ້ອງເອີຍ. ເຮົາກໍມາທາງນີ້ກໍບໍ່ໄດ້ຄ່ອຍມາແຕ່ດົນລະ ພີ່ນ້ອງເອີຍ ຢ້ຽມຢາມນ້ອງເພິ່ນ ນ້ອງເພິ່ນກໍຍັງບໍ່ໄດ້ລືມເຮົາຢູ່ ພີ່ນ້ອງເອີຍ. ເພິ່ນວ່າກໍຍັງຄິດຮອດກັນຢູ່ ເພິ່ນວ່າ. ໂອ້ ຂອບໃຈຫຼາຍໆ ພີ່ນ້ອງ. ເຮົາກະໝົກໝຸ່ນຢູ່ກັບທ່ານໝໍ ບໍ່ໄດ້ອອກມາເປີດຫູເປີດຕາຫຼາຍ. ຮະ ເວົ້າເພິ່ນ ເລົ່າໃຫ້ FC ຟັງວ່າບໍ່ໄດ້ຄ່ອຍມາ. FC ຟັງວ່າເຈົ້າຢູ່ແຕ່ນຳທ່ານໝໍບໍ່? ໂດຍ ແມ່ນ. ອໍ ເປັນຈັ່ງໃດອາການລາວ ໄຄແນ່ບໍ່? ໄຄແນ່ໄດ໋ ທີແລກຂ້ອຍວ່າລາວຊິໄດ້ໄປຖິ້ມແລ້ວໄດ໋. ເວົ້າບາບລາວເຈົ້າກະ ບໍ່ໄດ້ ອີ່ຫຼີໄດ໋ ຂ້ອຍເວົ້າກັນກັບອ້າຍນ້ອງລາວແລ້ວໄດ໋. ໂອ້ ວ່າ ນີ້ຍ່າງໄດ້ເສີຍ. ບໍ່ເຖິງຂັ້ນໄດ້ ແຕ່ວ່າລາວກິນໄດ້ສະດວກ ຖ່າຍໄດ້ສະດວກຫັ້ນນະ. ກໍຖືວ່າລອດຕາຍແລ້ວບັດນີ້ເນາະ. ໂດຍ ດີໆ ບຸນລາວຍັງມີເດ້. ໂດຍ ດຽວຂ້ອຍໄປເບິ່ງເຮືອນນ້ອງ ຂ້ອຍຢາກໄປເບິ່ງນ້ອງໝາຍຂ້ອຍ. ໂອເຄ ໂອເຄ. ນ້ອງໝາຍ ສະບາຍດີນ້ອງໝາຍ. ເຊົ້າຫຍັງດຽວນີ້ ມານັ່ງພີ້ຊິຖາມນີ້. ຮະ? ນ້ອງນິວແອບເພິ່ນມາ. ເມື່ອຍ? ໂດຍ. ນ້ອງນິວແອບບໍ່? ແມ່ນລາວບໍ່ສະບາຍບໍ່? ຄີງກໍເຢັນຢູ່ ແຕ່ວ່າແອບ ແອບຊື່ໆນີ້. ໂອ້ ແມ່ນເພິ່ນຄິດຮອດພໍ່ເພິ່ນບໍ່? ພໍ່ເພິ່ນກໍມາຢ້ຽມອີກເທື່ອແລ້ວໄດ້ຂ້າມານີ້. ມາ ແຕ່ວ່າບໍ່ເຄີຍຂຶ້ນເຮືອນຈັກເທື່ອ. ພໍ່ເຈົ້າຫັ້ນໃດ? ໂດຍ. ເພິ່ນບໍ່ຢາກຂຶ້ນບໍ່? ເພິ່ນບໍ່ຢາກຂຶ້ນ. ປົງລະໄຫ້ແລ້ວບໍ່? ໂດຍ. ຫັ້ນແລ້ວບາດນະ ເປັນຫຍັງນໍ ຫຍຸ້ງຍາກອີກເນາະ. ໄປເບິ່ງມົດແດງຫັ້ນ ຕາຍບາດນີ້ພີ່ນ້ອງເອີຍ ຫຍຸ້ງຍາກອີ່ຫຼີອັນນີ້ ຄືເປັນຈັ່ງຊີ້ນີ້. ເອົາ ທາງບ່າວບອດກໍຊິໄດ້ຈົບຄລິບລົງແລ້ວພີ່ນ້ອງ ມາຢ້ຽມຢາມທາງນີ້ກໍໄດ້ ວ່າຊິລົມກັບນ້ອງໝາຍຈັກເລັກຈັກໜ້ອຍກໍ ລູກເພິ່ນແອບພີ່ນ້ອງເອີຍ. ທາງບ່າວບອດກໍຊິໄດ້ຈົບຄລິບລົງພີ່ນ້ອງເອີຍ ມີແຕ່ວ່າມື້ອື່ນພຸ້ນລະ ຖ້າຢູ່ດີມີແຮງ ຫຼືວ່າບໍ່ມີວຽກຫຍັງຂັດຂ້ອງ ກໍຊິໄດ້ມາຍິນດີຜູກແຂນໃຫ້ນ້ອງຈ້ອຍຂຶ້ນເຮືອນກ່ອນມື້ອື່ນເນາະ. ນ້ອງເພິ່ນກໍໄດ້ເຮືອນເປັນຂອງຕົວເອງຈັກທີແລ້ວບາດນີ້ ເພິ່ນກໍຊິຂຶ້ນນອນຢູ່ແລ້ວ ເຮືອນແລ້ວແຫຼະເນາະພີ່ນ້ອງ. ຄັນຊິຖ້າຂຶ້ນພ້ອມກັນສາມຫຼັງທີດຽວກໍຄືວ່າລະ ມັນເຫິງ ມັນຊິບໍ່ມີບ່ອນນອນ ຊິໄປຫຸ້ມນອນເຮືອນນ້ອງດາວຜູ້ດຽວບໍ່ເປັນເນາະ. ເພິ່ນຊິມານອນນຳນ້ອງໝາຍ ເພິ່ນແຮງບໍ່ຄືພີ່ນ້ອງ ແລ້ວນ້ອງເພິ່ນເປັນຜູ້ຍິງເດ້ເນາະ. ໂອເຄພີ່ນ້ອງເອີຍ ຢູ່ດີມີແຮງ FC ເບິດທຸກທ່ານເນາະ ທີ່ເຂົ້າມາເບິ່ງມາຮັບຊົມຄລິບຂອງບ່າວບອດ. ສ ຳລັບຄລິບນີ້ຜິດພາດປະການໃດ ບໍ່ມ່ວນໜູນຫູ ກະທາງບ່າວບອດກາບຂໍໂທດຂໍອະໄພນຳເດີພີ່ນ້ອງເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ FC ເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ບາຍບາຍ ຄລິບໜ້າຈັ່ງພໍ້ກັນເນາະ.